ບໍ່ ມື້ນີ້ຍັງໄປນອນເຮືອນຊາວລາຢູ່ບໍ່ ຫຼືວ່າແນວໃດ? ນອນຢູ່ນີ້ແລ້ວ. ຮະ? ນອນຢູ່ເຮືອນເອງ. ນອນຢູ່ເຮືອນເຈົ້າຂອງແລ້ວ. ໂດຍ. ບໍ່ໄດ້ຢ້ານແຫຼະຕິ? ບໍ່ໄດ້. ລາວມາເກາະແກະຢູ່ບໍ່? ບໍ່. ແລ້ວວ່າຄິດວ່າລາວຍັງມາແບບອັນນັ້ນຢູ່ ມາຈອບມາຫຍັງຢູ່ ບໍ່ໄດ້ມາແລ້ວຕິເນາະ? ບໍ່ໄດ້ມາແລ້ວ ມາແຕ່ສອງເທື່ອມານັ້ນ. ສອງເທື່ອ ແຕ່ມື້ອັນທີ່ເຈົ້າຫອບລູກໜີລະວ່າ? ພໍ່ແມ່ພີ່ນ້ອງເອີຍເນາະ ເປີດພາບມາຢູ່ທີ່ບ້ານນ້ອງເຕັງ ເອີຍ ຢ່າເວົ້ານ້ອງເຕັງຈິງ ບ້ານນ້ອງໃຈດີເດີ ພໍ່ແມ່ພີ່ນ້ອງເອີຍເນາະ. ເອົາ ກ່ອນອື່ນກໍກາບສະບາຍດີ ແລະ ສະຫວັດດີເດີ ພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເນາະ. ມື້ນີ້ພີ່ນ້ອງເຮົາກໍເຂົ້າມາທາງບ້ານນ້ອງໃຈດີ ຍາມແລງໆເນາະ ພໍ່ແມ່ພີ່ນ້ອງເອີຍເນາະ ກໍມາອັບເດດເນາະ ໄມ້ທີ່ຊ່າງຈັນກັບຊ່າງພອນເນາະ ທາງອ້າຍສົມພອນຫັ້ນແຫຼະພີ່ນ້ອງ ເພິ່ນພາກັນກົບເນາະ ໄດ້ຫຼາຍເຕີບແຫຼະພີ່ນ້ອງ. ບໍ່ແມ່ນແລ້ວລະບໍ່ນີ້? ແລ້ວແລ້ວເນາະ. ໂອ້ 30 ໂຕແລ້ວແຫຼະພີ່ນ້ອງເອີຍເນາະ ເພາະວ່າເຮົາມາບອກເພິ່ນເນາະ ບອກຕັ້ງແຕ່ເມື່ອວານນີ້ແຫຼະພີ່ນ້ອງເອີຍເນາະ ວ່າໃຫ້ເພິ່ນກົບໄມ້ 5 ຄູນ 15 ເນາະ ເພາະວ່າຄາງມັນພີ່ນ້ອງເອີຍ ຊິມາລົມກັບສາວລີກ່ອນເນາະ. ສະບາຍດີເດີ ສະບາຍດີ ສະບາຍດີ ຊ່າງສາວລີເພິ່ນພີ່ນ້ອງເອີຍເນາະ. ຂໍອະນຸຍາດແດ່ ໂອ້ ໄມ້ເບິດອັນໜຶ່ງແມ ໃຊ່ ເບິດແລ້ວເດ້ນີ້ ເຊັດ ບາດນີ້ໄມ້ເບິດເລີຍ. ໂອ້ຍ ເຫຼືອແມັບໆ ພີ່ນ້ອງເອີຍເນາະ. ເປັນແນວໃດນີ້ ຈະໄດ້ຍິນກັນຢູ່ບໍ່? ເອົ້າ ໜ້ອຍໜຶ່ງ ຢ້ານແຕ່ເບິດແຫຼະພີ່ນ້ອງເອີຍ ເບິ່ງຄັກແຫຼະເນາະ. ເບິດແລ້ວກໍບໍ່ເປັນຫຍັງ ຢູ່ໃກ້ກັນກໍໄດ້ເນາະ. ເວົ້າດັງໆແດ່ເດີ ສາວລີເດີ. ໂດຍ. ໂອ້ ຊິເບິດແຫຼະ ໃຫ້ນ້ອງເຕັງຈິງເປັນມືກ້ອງໃຫ້ພີ່ນ້ອງເອີຍເນາະ. ມື້ນີ້ໄປໃສເບິດມື້? ເວົ້າໄປໃສເບິດມື້ວ່າຊັ້ນເນາະ. ຕອນເຊົ້າເຈົ້າໄປອັນນັ້ນແມ່ນບໍ່? ໂດຍ. ໄປຊັກເຂົ້າແມ່ນບໍ່? ໂດຍ. ແລ້ວລຽບຮ້ອຍເນາະ? ໂດຍ. ອັນ ໃຫ້ນ້ອງດອກແຄພີ່ນ້ອງເອີຍເນາະ. ຕອນແລງກໍບໍ່ໄດ້ໄປທາງໃດເນາະ? ໂດຍ. ພໍດີວັນທີນັ້ນເດີ ວັນທີ 28 ເດີ. ໂດຍ. ວ່າຊິຍົກບ້ານນ້ອງນີ້ແຫຼະ ນ້ອງໃຈດີເພິ່ນນີ້ແຫຼະ ພີ່ນ້ອງເອີຍເນາະ. ເຈົ້າຮູ້ຈັກໃຜແດ່ ອັນໃນໝູ່ບ້ານນີ້? ຄົນໃນບ້ານນະ ຄົນວ່າໃນບ້ານບາງແວງແດ່ມາຊ່ອຍ. ຕ້ອງຫຼັກ 20 ຂຶ້ນໄປໄດ໋ ຍົກບ້ານນີ້ໄດ໋ ຕ້ອງຫຼັກ 20 ຄົນໄດ໋. ຍົກບ້ານຕົວ ນີ້ແຫຼະນີ້ ບໍ່ ຊິຍົກເສົາເຮືອນຫຼັງນີ້ຂຶ້ນ ວັນທີ 28 ນີ້. ບາງເທື່ອມື້ອື່ນມື້ຮືແຫຼະ ໃຫ້ພໍ່ເຂົາລ້ຽງມາບອກເອື້ອຍນ້ອງ. ແມ່ນ ຕອນແລງວັນທີ 27 ເນາະ ໃຫ້ອ້າຍເຈົ້າໄປເລົ່າເນາະ ໄປເລົ່າຄົນນັ້ນແຫຼະ. ໂດຍ. ເອົາປະມານຫຼັກ 20 ພຸ້ນແຫຼະ. ເພາະວ່າເຮືອນມັນຄ່ອນຂ້າງຊິໃຫຍ່ເຕີບເດ້ ເກົ້າຕົ້ນພຸ້ນພີ່ນ້ອງເອີຍເນາະ. ອາຫານການກິນດຽວຂ້ອຍຊື້ມາ ຂ້ອຍຊິຊື້ມາໃຫ້ດອກ. ເຈົ້າມີແຕ່ໜຶ້ງເຂົ້າ ໜຶ້ງເຂົ້າໄວ້ ແບບວ່າສັ່ງມາຄືເຮືອນນ້ອງເຕັງຈິງນີ້ນະ ພີ່ນ້ອງເອີຍເນາະ. ແຕ່ວ່າຊື້ອາຫານການກິນມາ ຫຼັງຈາກທີ່ເພິ່ນຍົກເຮືອນຍົກຫຍັງແລ້ວ ກະເສີບອາຫານເພິ່ນເລີຍເນາະ. ກະຊິບໍ່ຍາກປານໃດລະຫວາ? ໂດຍ. ແຖວບ້ານນີ້ກະຮູ້ຈັກຢູ່ລະຫວາຄົນ ບ້ານໜອງແດງນີ້? ໂດຍ. ພໍຮູ້ຈັກຢູ່ບໍ່? ໂດຍ. ໃຫ້ພໍ່ເຂົາລ້ຽງບອກ ຊຸມເບົາມີເບົາຫຍັງຫັ້ນແຫຼະ ໃຫ້ລາວໄປເລົ່າ ມາຍົກ ເພາະວ່າຕ້ອງໃຊ້ຄົນຫຼາຍພໍສົມຄວນຢູ່ເດ້ພີ່ນ້ອງເອີຍເນາະ. ນ້ອງໃຈດີເພິ່ນໄປອາບນ້ຳເນາະ. ຕື່ນເຕັ້ນຢູ່ບໍ່? ໂດຍ. ໃກ້ແລ້ວເດ້ນີ້ ອີກບໍ່ກີ່ມື້ແລ້ວນີ້. ໂດຍ ຕື່ນເຕັ້ນແຫຼະ. ປະມານ ມື້ນີ້ວັນທີເທົ່າໃດ? 24 ເນາະ. 24 ຍັງອີກສີ່ມື້ເນາະ ມື້ທີສີ່ກໍຍຸກເດ້ ວັນທີ 28 ເດ້ພີ່ນ້ອງເອີຍເນາະ ມື້ວັນພະຫັດ ແມ່ນແຫຼະ ວັນພະຫັດ ຍົກຂຶ້ນ ໄມ້ພວກນີ້ກໍຄືແບບຍົກຂຶ້ນກ່ອນເນາະ ຈັ່ງກົບ ເພາະວ່າກົບຕົວນັ້ນໄດ້ຫຼາຍເຕີບແຫຼະພີ່ນ້ອງ ປະມານ 40 ໂຕ ຕົວນັ້ນ 40 ເທົ່າໃດບຸ ອ້າຍສົມພອນລາວເວົ້າ ມື້ອື່ນບໍ່ຮູ້ວ່າ ຊຸມເພິ່ນຊິມາບາກເສົາບໍ່ ຫຼືວ່າຈັ່ງໃດ ຫຼືວ່າຊິກົບໄມ້ຕໍ່ເນາະ ກໍປະກອບມື້ໜຶ່ງນະ ວັນທີ 27 ນະ ປະກອບໃຫ້ມັນແລ້ວເນາະ ເອົາຍັບໆມາພີ້ນີ້ແຫຼະ ເອົາມາ ບໍ່ຢາກໃຫ້ມັນໃກ້ອັນນັ້ນປານໃດ ບໍ່ໃຫ້ມັນໃກ້ເສົາໄຟປານໃດ ໜ້າບ້ານ ໜ້າບ້ານນ້ອງໃຈດີເພິ່ນນີ້ພີ່ນ້ອງເອີຍເນາະ ກໍເອົາມາ ຍັບມາພີ້ ຍັບມາພີ້ ແລ້ວກໍເອົາໄປ ຖ້າຄັນວ່າໄປໃກ້ພຸ້ນ ໃກ້ເຮືອນນ້ອງເຕັງຈິງ ເພາະວ່າມັນຊິອັນຕົງກັບອັນນີ້ເລີຍເດ້ ກັບເສົາເລີຍເດ້ພີ່ນ້ອງເອີຍເນາະ. ຄູ່ມື້ນີ້ຍັງໄປນອນເຮືອນສາວລາຢູ່ບໍ່ ຫຼືວ່າແນວໃດ? ນອນຢູ່ນີ້ແລ້ວ. ຮະ? ນອນຢູ່ເຮືອນເອງ. ນອນຢູ່ເຮືອນເຈົ້າຂອງແລ້ວ. ໂດຍ. ບໍ່ໄດ້ຢ້ານແຫຼະຕິ ຂອງມັນ? ບໍ່ແຫຼະ. ລາວມາເກາະແກະຢູ່ບໍ່? ບໍ່. ແລ້ວວ່າຄິດວ່າລາວຍັງມາແບບອັນນັ້ນຢູ່ ມາຈອບມາຫຍັງຢູ່ ບໍ່ໄດ້ມາແລ້ວຕິເນາະ? ບໍ່ໄດ້ມາແລ້ວ ມາແຕ່ສອງເທື່ອມານັ້ນ. ສອງເທື່ອ ແຕ່ມື້ອັນທີ່ເຈົ້າຫອບລູກໜີລະຫວາ? ແມ່ນ. ຄິດວ່າຢ້ານແບບເພິ່ນມາຈອບກາງຄືນອີ່ຫຍັງຫັ້ນນະເນາະ ນີ້ຄືຕ້ອງລະວັງເດ້ ອັນປະຕູພັດບໍ່ມີຊ້ຳພີ່ນ້ອງເອີຍເນາະ ແບບວ່າມີປະຕູປິດຍັງວ່າໄຄຢູ່ ແຕ່ກາງເວັນນີ້ກໍບໍ່ຄ່ອຍເຫັນແລ້ວເນາະ. ໂດຍ. ແຕ່ລາວຢາກມາຢູ່ ແຕ່ລາວຢ້ານແຫຼະ ບໍ່ໄດ້ມັກລາວ. ບໍ່ໄດ້ມັກແລ້ວນີ້ເນາະ. ໂດຍ. ສົມມຸດວ່າມີຮັກໃໝ່ຊິມີຢູ່ບໍ່ບັດນີ້? ຮະ? ບໍ່ມີ. ຊິບໍ່ຂໍມີຜົວບໍ່ ອັນບັດນີ້ ຫຼືວ່າຈັ່ງໃດ? ເຂົາບໍ່ໄດ້ມັກ ຢາກມີແລ້ວ ເຂົາບໍ່ໄດ້ມັກ. ຢາກມີຢູ່. ຮະ? ບໍ່ ສົມມຸດວ່າມີຄົນອື່ນເຂົ້າມາຫັ້ນນະ ຍັງຊິ ອັນນ່າ ຍັງຊິມີຄອບຄົວໃໝ່ຢູ່ບໍ່ ຫຼືວ່າຈັ່ງໃດ? ຢາກມີຄອບຄົວມາແລ້ວເຂົາບໍ່ໄດ້ມັກ. ເຂົາບໍ່ໄດ້ມັກ ຄືແບບ ເອົ້າ ບໍ່ມີໃຜມາຈີບເດ້. ມັກແລ້ວເມຍເຂົາ. ຮະ? ສົມມຸດວ່າມີຄົນມາຈີບເຈົ້າ ອ້າວ ຍິນບໍ່ ອັນສາວລີ? ສົມມຸດວ່າມີຄົນມາຈີບເຈົ້າ ບັດນີ້ເຈົ້າກະຍັງຊິໃຫ້ເພິ່ນຈີບຢູ່ບໍ່ ຫຼືຊິເປີດໂອກາດໃຫ້ເພິ່ນຢູ່ບໍ່? ສົມມຸດວ່າມີ ອັນນ່າ ເອົາ ສົມມຸດວ່າມີຜູ້ບ່າວ ເອົາ ທາງບ້ານອື່ນບ້ານໄກຫັ້ນແຫຼະ ເອົາ. ມັກ. ໄດ້ຢູ່ເນາະ. ແມ່ນ. ໂອ້ ແຕ່ຜົວເກົ່າຫັ້ນບໍ່ໄດ້. ແຕ່ຜົວເກົ່າ ໂອ້ ຫ້ວຍ ຜົວເກົ່າເບິດມັກແລ້ວກໍບໍ່ມັກແລ້ວເນາະ ເຮັດແນວໃດເນາະ ຢ້ານແຫຼະ ກໍຕ້ອງເປີດໂອກາດໃຫ້ຄົນອື່ນແຫຼະ ຍັງຊິຮູ້ຢູ່ວ່າຄົນເກົ່າບໍ່ດີແລ້ວກໍຕ້ອງປະແຫຼະ. ໂອ້ ເຂົ້າໃຈແຫຼະ ພີ່ນ້ອງເອີຍເນາະ ເຂົ້າໃຈອັນສາວລີແຫຼະ ເພິ່ນວ່າ ຄັນວ່າມີເນາະ ຜູ້ຊາຍເນາະ ຄົນອື່ນເນາະ ແມ່ນ ອັນນ່າ ມາຈີບເນາະ ຫຼືເປັນພໍ່ຮ້າງພໍ່ໝ້າຍກໍໄດ້ບໍ່? ແມ່ນ. ສົມມຸດວ່າດີກັບເຮົາເນາະ ໂດຍ ດີກັບເຮົາ ອັນແພງລູກເຮົາເນາະ ໂດຍ ແຕ່ຕອນນີ້ຍັງບໍ່ໄດ້ຄິດລະວ່າ ຕອນນີ້ນະ ຂ້ອຍວ່າ ບໍ່ເພີ່ມມີດີກວ່າ ຂ້ອຍວ່າເດີ ເພາະວ່າໃຫ້ຢູ່ກັບໃຈດີກ່ອນ ໃຫ້ໃຈດີເພິ່ນອົບອຸ່ນກ່ອນ ເນາະ ເລື່ອງມີຄອບຄົວໃໝ່ນະ ສົມມຸດວ່າເຈົ້າມີມາແລ້ວ ເຮືອນຫຼັງນີ້ນະ ກໍຕ້ອງໄດ້ຢູ່ຮ່ວມກັນອີກຫັ້ນນະ ໂດຍ ກັບສາມີໃໝ່ຫັ້ນນະ ເວົ້າ ໂດຍ ເວົ້າເລື່ອງອະນາຄົດຫັ້ນນະ ພີ່ນ້ອງເນາະ ແມ່ນລະວ່າ ໂດຍ ສົມມຸດເອົາມາອີກ ຢ້ານແບບບໍ່ຖືກກັບລູກກັບຫຍັງອີກ ເອົາອີກແຫຼະເນາະ ຄືເກົ່າແຫຼະ ຄືເກົ່າອີກນະ ຕ້ອງ ກະອັນນີ້ເຮົາກະເວົ້າບໍ່ໄດ້ພີ່ນ້ອງເນາະ ເລື່ອງຄວາມຮັກນີ້ນະພີ່ນ້ອງເອີຍເນາະ ເລື່ອງ ກະແລ້ວແຕ່ເຈົ້າໂຕເພິ່ນດອກພີ່ນ້ອງເນາະ ທາງສາວລີກໍໄດ້ ອາແດະ ສະຫວັດດີອາແດະ ພຸ້ນໄປແລ້ວພີ່ນ້ອງເອີຍເນາະ ກະມີແຕ່ຕຽມໂຕໄວ້ເດີ ໂດຍ ມາແຈ້ງສາວລີເພິ່ນໄວ້ກ່ອນພີ່ນ້ອງ ເພາະວ່າມາຫວ່າງເຊົ້ານີ້ກໍບໍ່ໄດ້ລົມກັນເນາະ ກັບນ້ອງໃຈດີກໍບໍ່ໄດ້ລົມເລີຍຫວ່າງເຊົ້ານີ້ ແລ້ວກໍກັບສາວລີກໍບໍ່ໄດ້ລົມ ເພາະວ່າລາວໄປອັນນັ້ນ ເສົາດອກແຄຫັ້ນນະ ເຮົາກໍມາຖ່າຍແຕ່ທາງອ້າຍສົມພອນ ແລ້ວກໍເມືອນະ ຍາມຄ່ຳໆຈັ່ງໄດ້ມາໃໝ່ພີ່ນ້ອງນະ ກໍໄດ້ມາລົມກັນໄວ້ກ່ອນເນາະ ມາຕຽມການໄວ້ແລ້ວເນາະ ມື້ອື່ນກໍ 25 ແຫຼະ ມີຫຍັງໃຫ້ເພິ່ນກິນ ກໍຄືຊິບໍ່ມີຫຍັງດອກເນາະ ນອກຈາກອັນໜໍ່ມົງໜໍ່ໄມ້ນະ ເລື່ອງອາຫານບໍ່ຍາກດອກ ດຽວເຮົາຊິໃຫ້ເອື້ອຍອາລົມດີເຮັດໃຫ້ເນາະ ອັນ ດຽວຈະໄປລົມກັບລາວອີກກ່ອນ ເຈົ້າຕ້ອງບອກເຮົານຳວ່າຊິໄດ້ຈັກຄົນ ໄປຫວ່ານມາຈັກຄົນຫັ້ນນະ ຫວ່ານມາຍົກເສົາບ້ານ ຂັ້ນຕ່ຳໃຫ້ໄດ້ 20 ຫັ້ນແຫຼະເດີ 20 ຄົນ ມັນຈັ່ງ ເວລາເຮົາຍົກຂຶ້ນຄຽງອັນນັ້ນ ມັນຈັ່ງສະບາຍເດ້ ມັນຄ່ອນຂ້າງຊິໜັກເດ້ ຍົກຂຶ້ນສູງໄດ໋ ຜູ້ປະມານ 60 ເຊັນພຸ້ນໄດ໋ຫາ ຍົກຂຶ້ນ ເພາະວ່າເຮົາບາກເດ້ ຍົກຂຶ້ນຕັ້ງໄວ້ຢູ່ໃນຫັ້ນເລີຍ ອາແດະ ອາແດະ ໄປຫຼິ້ນພຸ້ນໄປ ອາແດະ ຜູ້ໄປຫຼິ້ນຢູ່ພຸ້ນເດີ. ອາແດະກະມັນຕື່ນເຕັ້ນຄືກັນໄດ໋ ເຮືອນວ່າ ເຮືອນຂ້ອຍມັນວ່າ ໃຜ? ອາແດະ ລາວຮູ້ຈັກເວົ້າແລ້ວບໍ່? ໂດຍ ມັນຮູ້ຈັກເວົ້າແລ້ວ. ແມ່ນບໍ່? ລາວຮູ້ຈັກເວົ້າວ່າເຮືອນຂ້ອຍ ເວົ້າເປັນແລ້ວຊະບໍ່? ສຸກເວົ້າ ເຮືອນຂ້ອຍນະ ບໍ່ແມ່ນເຮືອນຂ້ອຍນະ ມັນໄຫ້. ໂອ້ ຕອນນັ້ນ ຕອນເຮົາມາມອບເງິນເພິ່ນກໍຍັງຮູ້ຈັກແລ້ວເດ້ວ່າເປັນເງິນເພິ່ນນະ ອັນຕອນໃຈດີ ເອີຍ ຕອນແຕ່ງຈິງ ອັນເຮັດຫຍອກເພິ່ນນະ ເພິ່ນວ່າເງິນເພິ່ນ ເງິນເພິ່ນ ເພິ່ນໄຫ້ເດ້ ລາວໄຫ້ ຄັນຫຍອກວ່າເຮືອນແຕ່ງຈິງ ແຕ່ງຈິງ ລາວໄຫ້ ໃນເຮືອນລາວນະ ວ່າຊິເອົາຜ້າຫົ່ມ ລາວກໍໄຫ້. ເອົາຫຍັງກໍໄຫ້ເນາະ ຄົນແບບວ່າຮູ້ຈັກຫວງເຈົ້າຂອງຕົວເອງເນາະ ອັນນ້ອງອາແດະ ພີ່ນ້ອງເອີຍເນາະ ຄືວ່າແຫຼະ ເດັກນ້ອຍນັບມື້ນັບໃຫຍ່ແລ້ວ ເລີ່ມຮູ້ຈັກຄວາມແລ້ວເນາະ. ບ່າວຈັນຜູ້ທີ່ວ່າມານະ ລາວກໍຄືວ່າຊຸມບ່າວບຸນເວົ້າວ່າລາວໂສດໄດ໋ ຜູ້ທີ່ວ່າມາກົບໄມ້ກົບຕອກໃນເຮືອນເຈົ້ານີ້. ເອື້ອຍບໍ່ມັກ ຮະ ແບບວ່າເຖົ້າກະຢ່າ ແບບວ່າເຂົາຮັກແພງລູກ. ຈັກແຫຼະ ກະ ເອື້ອຍບໍ່ມັກດອກ ແຕ່ຄົນຫຼໍ່ ບໍ່ມັກຄົນຫຼໍ່ ຄົນຫຼໍ່ຊື່ໆ ແຕ່ບໍ່ໄດ້ແພງລູກກໍຄືເກົ່າ. ໂດຍ ມັກຈິດໃຈລະ. ເຈົ້າເຫັນແລ້ວບໍ່ບ່າວຈັນນະ? ຂ້ອຍບໍ່ໄດ້ຫາຜູ້ໃດ ຂ້ອຍບໍ່ໄດ້ຄິດກັບຜູ້ໃດ. ບໍ່ ເວົ້າຫຍອກເຈົ້າຊື່ໆ. ເຈົ້າເຫັນບໍ່ອັນຊ່າງຈັນນະ? ເຫັນຢູ່. ໜ້າຕາລາວເປັນຈັ່ງໃດ? ຫຼໍ່ຢູ່ບໍ່? ໂດຍ ຫຼໍ່ຢູ່. ຫຼໍ່ຢູ່ເນາະ. ໂດຍ ໃຜຊິມັກເອື້ອຍ ສູງເນາະ. ໂດຍ ລາວຍັງໜຸ່ມ ເປັນຜູ້ບ່າວເອື້ອຍເຖົ້າ. ບ່າວຈັນລາວກໍອາຍຸໜ້າຊິຫຼາຍເຕີບແລ້ວຄິດວ່າ ຊ່າງຈັນທີ່ວ່າມາກົບໄມ້ເຮືອນນ້ອງອັນໃຈດີນີ້ແຫຼະພີ່ນ້ອງ. ລາວວ່າລາວໂສດວ່າຊັ້ນ ບໍ່ຮູ້ວ່າລາວເວົ້າໂສດແທ້ບໍ່ ຫຼືວ່າຈັ່ງໃດ. ເຈົ້າວ່າເຈົ້າເຖົ້າ ຈັກປີເຈົ້າວ່າເຈົ້າເຖົ້າ? 40. ເອື້ອຍກໍບໍ່ຮູ້ຄືກັນ ແຕ່ເອົາຜົວແຕ່ອາຍຸ 18 19 ແລ້ວ. ເອົາຜົວແຕ່ ໃຈດີກໍ 12 ແລ້ວ ໃຈດີ. ເຈົ້ານະລຸ້ນເອື້ອຍເຮົາເນາະ. ແມ່ນບໍ່? ໂດຍ. ເຮົາ 35 ປີ ເຈົ້າກໍ 37 38 ເນາະ. ຮະ? ບໍ່ຮູ້ແຫຼະ ນຳບ່າວກໍບໍ່ຮູ້. 37 ບໍ່? ສາວລີນີ້ກໍຊິປະມານ ລາວເປັນນ້ອງອີກເດ້ ພໍ່ຂ້ອຍກາຍເປັນອ້າຍລາວອີກ. ເປັນ ເປັນເອື້ອຍແມ່ຂ້ອຍ. ເປັນເອື້ອຍແມ່ເຈົ້າ. ໂດຍ ກໍຊິ ພໍ່ນີ້ນະ ພໍ່ໄກ່ນະເປັນອ້າຍລາວ. ພໍ່ໄກ່ກໍເປັນອ້າຍ ພໍ່ໄກ່ເປັນອ້າຍ. ລູກພໍ່ໄກ່ແບບວ່າຍັງນ້ອຍ ແບບວ່າເອື້ອຍເອົາກ່ອນ ຜົວແບບພໍ່ ບໍ່ ຊິປະມານສູສີກັນນີ້ແຫຼະກັບຂ້ອຍໄປ ແມ່ໃຈດີນີ້ໄປ ປະມານ 36 ໄປ 36 37 ໄປ. ກົງມີກໍຍັງ ນ້ອຍ. ໂດຍ ຈະດີ ກົງມີກໍຍັງຫຼາຍ ອາຍຸໄດ້ 21 ປີ. ບໍ່ ຕອນນັ້ນກົງມີຍັງສ່ຳໃດ? ກົງມີຍັງນ້ອຍບໍ່ ຕອນເຈົ້າເອົາຜົວນະ? ກົງມີຍັງນ້ອຍ ຍັງນ້ອຍຢູ່. ກົງມີ ເຈັບຄໍພີ່ນ້ອງເອີຍ ປະມານ 30 ປາຍນີ້ແຫຼະ ບໍ່ລື່ນບໍ່ເຫຼືອກັນດອກ ປະມານນີ້ແຫຼະ. ກົງມີດຽວນີ້ໄດ້ 21 ແລ້ວ ນີ້ 24 ແລ້ວ. ເອື້ອຍເອົາຜົວກໍ 18 ປີ 19 ປີ. ເນາະ ກະອາຍຸບໍ່ສຳຄັນດອກ ເນາະ. ແຕ່ເອື້ອຍເຮັດວຽກຫຼາຍ ແຕ່ນ້ອງເຮັດວຽກເຮັດໄຮ່ເຮັດຫຍັງ. ເຮົາກໍຄືກັນ ເຮົາກໍເຮັດວຽກຫຼາຍຄືກັນ ດຳໄຮ່ດຳນາຄືກັນ ເຮົາກໍໄດ້ໄປເຮັດວຽກຢູ່ໄທຢູ່ຫຼາຍປີ ບໍ່ແມ່ນວ່າຊິນ້ອຍໆເດ້ ເຮົາກໍໄດ້. ເອົາຜົວກໍທຸກ. ເອົາຜົວກໍທຸກເນາະ. ໂດຍ ບໍ່ມີເລີຍ. ຄັນວ່າຊິເປີດໂອກາດໃຫ້ຄົນອື່ນເຂົ້າມານະ ກໍຕ້ອງເບິ່ງດີໆກ່ອນເດີ ສາວລີເດີ. ໂດຍ. ມັນ ດຽວປະຫວັດສາດມັນຊິຊ້ຳລອຍອີກຫັ້ນນະ. ເພາະວ່າເຈົ້ານີ້ມີຢູ່ສອງຄົນເນາະ ແມ່ນບໍ່? ເຄີຍມີສາມີສອງຄົນແມ່ນບໍ່? ໂດຍ. ບັດນີ້ສົມມຸດວ່າມີອີກຄົນທີສາມເນາະ ແມ່ນແລ້ວຫວາ? ໂດຍ. ພີ່ນ້ອງເອີຍເນາະ ຕ້ອງເບິ່ງດີໆກ່ອນເດີ. ໂອ້ຍເນາະ ເວົ້າແລ້ວລາວກໍເຂີນ ລາວກໍໄດ້ ອັນແມ່ນ້ອງໃຈດີເພິ່ນກໍໄດ້. ບໍ່ໄດ້ເຂົ້າໃຈຄວາມລາວກໍ ບໍ່ໄດ້ເຂົ້າໃຈບໍ່? ໂດຍ. ນ້ອງເວົ້າເຂົ້າໃຈ ແຕ່ເອື້ອຍຕອບບໍ່ໄດ້. ຕອບບໍ່ໄດ້ເນາະ. ໂດຍ. ກະເນາະ ເອື້ອຍຢາກຫົວ. ຫຍອກລາວ ຫຍອກລາວໃສ່ຊ່າງຈັນ ພີ່ນ້ອງເນາະ ຊ່າງຈັນຜູ້ທີ່ວ່າມາກົບໄມ້ນີ້ແຫຼະ ພີ່ນ້ອງ. ລາວກໍເບິ່ງລາວກໍຄືຊິໂອເຄຢູ່ດອກ ພີ່ນ້ອງເນາະ. ຫານ້ຳຫາໃນໃຫ້ເຂົາເຈົ້າກິນແດ່ເດີ. ໂດຍ. ແຕ່ວ່າຫານ້ຳຫາໃນໃຫ້ເຂົາເຈົ້າກິນແດ່ ວ່າຍາມເຊົ້າຫັ້ນນະ. ບັດຖ້າວ່າເຂົ້າມານ້ຳບໍ່ເຫັນ ມາ ເຂົ້າມານ້ຳສະອາດ ເຫັນເຂົ້າມາ. ນ້ຳ ເວລາເຂົາເຈົ້າ ນ້ຳອະນາໄມແຫຼະ ເວລາເຂົາເຈົ້າມາ ເຈົ້າກໍເອົານຳເຂົາເຈົ້າເນາະ. ອັນ ແຕ່ວ່າຂ້ອຍນະ 2 ອາທິດມາເທື່ອໜຶ່ງ. ນ້ຳກໍບໍ່ໄດ້ມາ ຝາກໃຫ້ກົງມີແລ້ວ ຄັນນ້ຳມາເອົາເດີ ກົງມີເດີ. ແມ່ນໆໆ ດຽວເຈົ້າກໍໄປເອົາ. ໂດຍ ບັດນ້ຳກ້ອນກໍເຈົ້າຊື້ໃຫ້ ຝາກໄດ້. ບໍ່ ອັນກໍຊື້ແຕ່ນ້ຳໄວ້ກໍໄດ້ດອກ ນ້ຳອັນນັ້ນນະ ນ້ຳອະນາໄມນະ ເວລາເຂົາເຈົ້າມານະ ຊື້ມ້ຽນເອົາມາວາງໄວ້ຢູ່ນີ້ນະ ໃຫ້ຊ່າງເພິ່ນໄດ້ກິນຫັ້ນນະ ເວລາເຂົາເຈົ້າກົບໄມ້ກົບຕອງ. ຝາກໃຫ້ກົງມີ ກົງມີເບິ່ງ ອັນນະ ອັນກໍເບິ່ງເດີ ເຂົ້າເດີ ກົງມີເດີ ເຈົ້າຢູ່ເຮືອນ. ເຈົ້າ ໂດຍ. ໄປໄຮ່. ໂດຍ ໄປໄຮ່ແບບ ມື້ອື່ນເຈົ້າຊິໄປໃສມື້ອື່ນ? ຄັນເຂົາຊັກໄຮ່ກໍໄປຊັກນຳເຂົາ. ຊັກຂອງໃຜອີກ? ເອື້ອຍກໍຍັງບໍ່ຮູ້ ຢ້ານຊັກເພິ່ນເນຍ ເຂົາມາໄກ ຈັ່ງວ່າ. ອໍ ນີ້ບໍ ຢູ່ນີ້ບໍ? ແມ່ນ ຈັກເຂົາ ມື້ອື່ນບໍ ເຂົາເຈົ້າຊິລົງມື? ເອື້ອຍກໍບໍ່ຮູ້ຄືກັນ ແບບວ່າເຂົາຍັງບໍ່ທັນເວົ້າ ແບບວ່າເທື່ອມື້ອື່ນ ບາງເທື່ອມື້ອື່ນແຫຼະ ເຂົາແບບວ່າຖືກວັນເຂົາຊັກ. ບໍ່ໄດ້ຖືກວັນເຂົາບໍ່ໄດ້ຊັກ. ອໍ ຕ້ອງຫາມື້ກ່ອນເນາະ. ໂດຍ. ຕ້ອງຫາມື້ແບບດີໆກ່ອນ. ໂດຍ. ແຕ່ເກົ່າເຂົາເຈົ້າເອົາມື້ຫຍັງຊະ? ວັນຫຍັງ? ວັນພະຫັດ ຫຼື ວັນສຸກ? ແບບວ່າເຮັດກັບແມ່ວ່າ ເຂົາລະໂຫ ເອື້ອຍບໍ່ຮູ້. ເຈົ້າມັກມື້ຫຍັງຊະ ເວລາເຈົ້າເຮັດ? ເອື້ອຍກໍເຮັດນຳເຂົາ ກໍເອື້ອຍລືມແລ້ວ ເຮັດກັບຜົວກໍຜົວແຫຼະ. ຜົວເປັນຄົນເລືອກ. ໂດຍ. ວັນພະຫັດຕິ ເລືອກເອົາແຫຼະ ວັນພະຫັດ. ວັນພະຫັດ ຫຼືວ່າວັນສຸກ ວັນອາທິດກໍໄດ້ ກໍແລ້ວແຕ່ຄົນດອກ. ແບບວ່ານັບມື້ເປັນແບບເດືອນນີ້ 14 ຫຼື 15 ເອື້ອຍກໍບໍ່ຮູ້ຄືກັນ ແບບເອື້ອຍບໍ່ ແບບວ່າເຄີຍເຮັດໃຫ້ແບບວ່າ ມື້ຍົກເຮືອນເຈົ້າຊິບໍ່ຕື່ນເຕັ້ນບໍ່? ຕື່ນເຕັ້ນຄືກັນ. ໂອ້ໂຫ ເຈົ້າຊິເຮັດຈັ່ງໃດບາດນີ້? ຮະ ຂ້ອຍຫາມື້ໃຫ້ແລ້ວ ຍົກເຮືອນນະ. ໂດຍ. ຍົກໄດ້ ວັນຈັນກໍຍົກໄດ້ ວັນພຸດກໍຍົກໄດ້ ວັນພະຫັດກໍຍົກໄດ້ ຍົກເວັ້ນວັນສຸກ ວັນເສົາ ວັນອາທິດ ຍົກບໍ່ໄດ້. ໂດຍ. ເດືອນນີ້ນະ. ໂດຍ. ກໍເລີຍເລືອກວັນພະຫັດ ວັນພະຫັດໃກ້ຊິຮອດນີ້ ວັນທີ 28 ນີ້ ໃກ້ໆນີ້ເດີ. ໂດຍ. ຢ່າລືມໄດ໋. ໂດຍ. ຕາມນ້ອງນະ ເອື້ອຍບໍ່ຮູ້ວ່າຈັກວັນຫຍັງ. FC ກໍ ໂອ້ຍ ອາຈານລາວເນາະ ຕ້ອງຕາມງານເດີວ່າເນາະ ກໍຄືແບບນີ້ແຫຼະພີ່ນ້ອງ ແບບວ່າເຮົາກໍເຂົ້າມາ ເຮົາກໍເບິ່ງເນາະ ເບິ່ງໃຫ້ເພິ່ນເນາະພີ່ນ້ອງເອີຍ ເພາະວ່າມັນເປັນງານເຮົາເດ້ ເຮົາກໍຕ້ອງຕາມເນາະ ຕ້ອງມາອັບເດດມາຫຍັງໃຫ້ FC ເບິ່ງນຳກັນ ໃຫ້ຮູ້ນຳກັນເນາະ. ມື້ນີ້ກໍໄດ້ກົບແລ້ວຮຽບຮ້ອຍແລ້ວພີ່ນ້ອງ ພວກເສົາພວກຫຍັງນີ້ເນາະ ແລ້ວກໍໄມ້ອັນນ່າ ຄາງມັນກໍແລ້ວແລ້ວເນາະ ໄມ້ 5 ຄູນ 10 ກໍໄດ້ຫຼາຍແລ້ວເນາະ ຍັງເຫຼືອແຕ່ໄມ້ 48 ເນາະ ແລ້ວກໍແປ້ນ ຍັງເຫຼືອບໍ່ໄດ້ຫຼາຍປານໃດພີ່ນ້ອງ ກົບປະມານສອງມື້ 2 ມື້ ຫຼືວ່າ 3 ມື້ນີ້ກໍຄືແບບຈົບຂ່າວ ມີແຕ່ປະກອບ ແລ້ວກໍ ຮຽບຮ້ອຍແລ້ວນະ. ແຕ່ແນມປະກົບໄມ້ໄດ້ນີ້ກໍ ມັນກໍຊິບໍ່ຍາກປານໃດພີ່ນ້ອງ ເພາະວ່າເຮົາຊິຈັບໃສ່ ຈັບໃສ່ເລີຍເນາະ ອັນສ້າງກໍໄດ້ ປະມານນີ້ພີ່ນ້ອງເອີຍເນາະ. ເລື່ອງເຮືອນນ້ອງເພິ່ນກໍດຳເນີນມື້ທີສອງພີ່ນ້ອງ ດຳເນີນການມື້ທີສອງແລ້ວ ບ້ານນ້ອງໃຈດີເພິ່ນເນາະ. ອົດເອົາແດ່ເດີ ສາວລີເດີ. ໂດຍ. ອົດເອົາແດ່ເນາະ ອີກບໍ່ດົນດອກ ດຽວກໍຊິໄດ້ຂຶ້ນຢູ່ເຮືອນຫຼັງງາມໆ ນອນເຮືອນຫຼັງງາມແລ້ວ ບໍ່ຕ້ອງຢ້ານແລ້ວບັດນີ້. ເວລາຝົນຕົກຟ້າລົງກະບໍ່ຕ້ອງໜີໄປທາງໃດຫັ້ນນະ ຢູ່ເຮືອນເຈົ້າຂອງຫັ້ນນະ. ບໍ່ວ່າຊິຂຶ້ນຢູ່ເຮືອນເຈົ້າຂອງແລ້ວ ຍັງຊິປົບໄປຢູ່ເຮືອນຄົນອື່ນຢູ່ ບໍ່ຕິ? ຢູ່ເຮືອນຕົວເອງແຫຼະ. ໂອເຄລະ ໂອເຄລະເນາະ. ກະຕ໊ອບຕົວນັ້ນຈັກຊິເຮັດຈັ່ງໃດເນາະ ບໍ່ແລະ ເອົາເຮັດອັນນັ້ນບໍ່? ຫຶ? ເຮັດເຮືອນຄົວ. ເອົາເຮັດເຮືອນຄົວບໍ່? ໂດຍ. ເນາະ ໄວ້ໝ່ອງດັງຟືນດັງໄຟເນາະ. ໂດຍ. ແບບຍາມຝົນມັນຍາກ. ຍາມຝົນແລ້ວມັນຍາກເນາະ. ໂດຍ. ໂອເຄ ໂອເຄ ແມ່ນ້ອງເນາະ. ເອົາ ມື້ອື່ນຈັ່ງເບິ່ງກັນອີກເທື່ອໜຶ່ງພີ່ນ້ອງ ຊິເຂົ້າມາວ່າທາງຊ່າງເພິ່ນຊິເຮັດຫຍັງຕໍ່ເນາະ ຊິກົບໄມ້ບໍ່ ຫຼືວ່າຊິບາກເສົາບໍ່ເນາະ. ກໍຖ້າລຸ້ນຖ້າຊົມນຳກັນເດີພີ່ນ້ອງເດີເນາະ. ຍາມນີ້ຍັງໄຄ ແບບວ່າເຮັດກິນຢູ່ຕະຫຼາດ ແບບວ່າຍາມຝົນ ໂອ້ຍ ຍາກຄັນຍາກ. ແມ່ນໆໆ. ເຊົ້າຝົນນັ້ນໄປດັງ. ແມ່ນແລ້ວ ຖືກຕ້ອງແລ້ວ ຍາມຝົນ ກໍຍາມຝົນແຫຼະ ແຕ່ວ່າມັນກະຝົນບໍ່ໄດ້ຕົກດຸເນາະ. ໂດຍ. ແຕ່ຝົນຕົກດຸກະດັງໄຟມັນກໍຍັງຍາກແດ່ພີ່ນ້ອງເອີຍເນາະ ເພາະວ່າມັນບໍ່ມີບ່ອນດັງຟືນດັງໄຟເນາະ. ໂດຍ. ໂອເຄເດີສາເດີ. ໂດຍ. ມາບອກສ່ຳນີ້ເດີ. ໂດຍ. ໂອ້ ເນາະ ນ້ອງໃຈດີກໍບໍ່ໄດ້ລົມກັບເພິ່ນຊ້ຳພີ່ນ້ອງ ພຸ້ນແຫຼະໄປ ອາບນ້ຳ ອາບນ້ຳອາບໃນ ເພາະວ່ານ້ອງເພິ່ນກໍຄືຊິດົນຢູ່ດອກ ພໍ່ແມ່ພີ່ນ້ອງ ມື້ອື່ນພຸ້ນແຫຼະຈັ່ງຈະລົມກັບນ້ອງເພິ່ນເນາະ. ເອົາ ຈັ່ງໃດກໍຢູ່ດີມີແຮງເບິດສູ່ຜູ້ສູ່ຄົນ ຂອບຄຸນຫຼາຍໆເດີທີ່ຕິດຕາມເດີພີ່ນ້ອງ ພົບພໍ້ກັນຄລິບໜ້າຄລິບໃນເນາະ. ສຳລັບຄລິບນີ້ເຮົາກັບສາວລີຂໍໂຕແລ້ວ ສະບາຍດີເດີ ພໍ້ກັນໃໝ່ພີ່ນ້ອງເອີຍເນາະ. ສະບາຍດີ.